ອາດຈະວ່າເນາະ ແຕ່ວ່າຄັນວ່າແນະນຳກົນຕີນເນາະ ກໍອາດຈະຂໍໜ້ອຍໜຶ່ງ ຂໍວ່າໃຫ້ມັນມີຕົວຈິງໜ້ອຍໜຶ່ງເນາະ ຄັນມາເອົາກໍມາເອົາແທ້ໆ ວ່າມາຜ່ານນຳເຈົ້າໜ້າທີ່ ຜ່ານເຈົ້າຜ່ານນາຍຢູ່ບ້ານ ຫຼືວ່າຢູ່ເມືອງຢູ່ແຂວງໜ້ອຍໜຶ່ງຫັ້ນນະ ຕ້ອງຮູ້ຈຸດຈຳ. ຜູ້ເປັນພໍ່ເປັນແມ່ນີ້ກໍໄດ້ຂໍຝາກ ເພາະວ່າປະເທດຈີນມັນກໍຈະເລີນເດ້ ໄປບາງເທື່ອໂຮງຈັກໂຮງງານແມ່ນກໍມີ ບາງເທື່ອໄດ້ໄປເຮັດວຽກຊົ່ວຫ້ອງແອ ຮອດໂມງເລີກຄ່ອຍມາ ມາອັນ ຊ່ວຍຄອບຄົວຜົວ ຫຼືພໍ່ເຖົ້າແມ່ເຖົ້າຄົວກິນເນາະ ກໍເຮັດວຽກຢູ່ເຮືອນເຮົາຫັ້ນນະ. ບໍ່ແມ່ນເຈົ້າຫວັງເອົາແລ້ວຊິໄປນັ່ງຢູ່ຫ້ອງແອແຕ່ງແຕ່ເລັບຢ່າງດຽວ ກໍບໍ່ໄດ້ ຢູ່ໃສກໍຈະໄດ້ທຳມາຫາກິນອັນນັ້ນ ແຕ່ກໍຈະໄດ້ໃຫ້ເຂົາຕິດຕາມ. ບາງຄົນກໍຖຽງແທ້ໆວ່າໄປທ່ຽວຊື່ໆ ຄວາມຈິງກໍບໍ່ຕັ້ງໃຈ ແບບວ່າເຈົ້າຢາກໄປອັນ ເອົາແຕ່ເຈົ້າຕ້ອງຕົວະວ່າໄປທ່ຽວມື້ໜຶ່ງສອງມື້. ບາງເທື່ອກໍລັກຂ້າມຊາຍແດນ ຊາຍແດນນ້ອຍມັນກໍມີ ຄືເຮົາໄປຜົ້ງສາລີ ເບິ່ງເຂົາເອົາລົດມາແຕ່ຈີນ ຂຸດພໍແຕ່ລົງລົດມານະ. ແຕ່ເຮົາກໍບໍ່ເວົ້າວ່າຢູ່ບ້ານໃດບ້ານໃດ ເພາະວ່າຄົນທີ່ຮູ້ຈັກກັນນະ ຄັນເພິ່ນເຂົາຊິຂ້າມແບບວ່າ ຈົນຈະບໍ່ມີເບີຜ່ານແດນຫັ້ນນະ ອັນນັ້ນໃດ ເຈົ້າຮູ້ຈັ່ງນັ້ນ. ຄັນເອົາແບບດີໆນີ້ ສົມມຸດວ່າພໍ່ແມ່ແມ່ນຫຍັງ ຫຼືວ່າຍາດຕິພີ່ນ້ອງເນາະ ຜູ້ເປັນເຈົ້າເປັນນາຍ ເຂົາເອີ້ນວ່າອັນນັ້ນແຫຼະ ບໍ່ນັບຖືເຈົ້າໜ້າທີ່. ເວລາເຈົ້າມີບັນຫາແລ້ວຕິເຈົ້າໜ້າທີ່ ຕິພະນັກງານ ມັນບໍ່ໄດ້ ອັນນັ້ນ ບໍ່ນັບຖືກົດໝາຍ ອັນນັ້ນ. ສະໄໝແຕ່ກີ້ສົງຄາມໂລກຄັ້ງທີສອງ ແມ່ເຮົາເຄີຍເບິ່ງປະເທດນັ້ນປະເທດນີ້ ອົບພະຍົບໄປຫັ້ນ ອົບພະຍົບໄປນີ້ ບາງຄົນໄປຈົນວ່າແບບລັກໜີ ລັກໂຕນ ຂີ່ເຮືອບໍ ຂີ່ລົດ ຈົນເອົາຊຸບເສື້ອກະພອກ ຊຸບເສື້ອກະພຸຍ ເອົາເປົາເຄື່ອງເຕັງຫັ້ນນະ ຂ້າມດອກຂ້າມແດນນັ້ນ. ບາງຄົນໄປກໍຖືກຜົນດີ ບາງຄົນໄປບໍ່ໄດ້ຫຍັງເລີຍ ໄປເປັນທາດຮັບໃຊ້ ເຂົາໃຊ້ແນວໃດໄດ້ເຊັ່ນນັ້ນ ອັນນັ້ນ. ຄັນເຈົ້າຫວັງແມ່ນຫຍັງ ທາງໜ້າ ອະນາຄົດທາງໜ້າ ເຈົ້າບໍ່ໄດ້ຮູ້ເນາະ ເຮົາໄປຊິລວຍ ຫຼືວ່າເຮົາຊິທຸກ ອັນນັ້ນ. ເຈົ້າໄປໄກ ເຈົ້າຕ້ອງຄິດແໝຍາມນີ້ ວ່າບຶ້ມບຳບຶ້ມບຳ ເລື່ອງສົງຄາມນີ້ ຜິດລັອກກັນໜ້ອຍດຽວ ບາງເທື່ອຄົນມີເງິນຕໍ່ຄົນມີເງິນບໍ ຫຼືວ່າຄົນນັກທຸລະກິດກັບເຈົ້າກັບນາຍ.